ສະບາຍດີ. ຄລິບນີ້ຊິມາເອົາມຸມຂອງຄົນລາວວ່າຄິດແນວໃດກັບຄົນໄທ ຊິມາເລົ່າໃຫ້ຟັງ. ມັນອາດຈະແລ້ວແຕ່ມຸມມອງຂອງແຕ່ລະຄົນ. ຂໍ້ໜຶ່ງກໍຄື ເຮົາຄິດວ່າຄົນໄທກັບຄົນລາວນີ້ຄືພີ່ນ້ອງກັນ ຕ່າງແຕ່ວ່າຢູ່ຄົນລະບ່ອນ. ອາຍຸສາ ວັດທະນະທຳ ການເວົ້າ ໂດຍລວມແບບຄ້າຍກັນ ເວົ້າກັນແບບບໍ່ຕ້ອງຮຽນພາສາກັນ ໃຈກັນໄດ້ນະ. ໂດຍສະເພາະແມ່ນພາກອີສານ. ພາກອີສານ. ສອງກໍຄື ຄິດວ່າຄົນໄທນີ້ໜ້າຮັກ ແລ້ວກໍເຟຣນລີ. ອັນນີ້ກໍແລ້ວແຕ່ຄົນເລີຍເນາະ ມັນກໍບໍ່ສະເພາະເຈາະຈົງແຕ່ຄົນໄທເນາະ ທົ່ວປະເທດທຸກບ່ອນກໍມີທັງຄົນດີ ຄົນບໍ່ດີ ຄົນເຟຣນລີ ຄົນບໍ່ເຟຣນລີ. ສາມກໍຄືຄົນໄທນີ້ເກັ່ງ ແຕ່ວ່າເຂົາເຈົ້າບໍ່ອວດແມ່ນບໍ່? ແມ່ນ ກໍມີບາງຄົນເຂົາເຈົ້າກໍອວດກໍມີ ເພາະສັງຄົມໄທລາວມັນກໍຍັງຄ້າຍຄືກັນ ເລື່ອງຄວາມແບບອວດເວົ້າ ຂີ້ໂມ້ວ່າ ໃນຕາມຄວາມຄິດເຮົາ ມັນກໍແລ້ວແຕ່ຄົນນະ. ສີ່ກໍຄືຄົນໄທນີ້ມັກເຂົ້າໃຈຜິດເຮົາ ແຕ່ເຮົາກໍບໍ່ເຄີຍຄຽດ ບໍ່ເຄີຍ ເຂົ້າໃຈຜິດ ໃນເລື່ອງ ທີ່ວ່າເຮົານີ້ເປັນຄົນທີ່ບໍ່ມັກຄົນໄທຊີ້ນະ ຊັງຄົນໄທ. ກ່ຽວກັບປະຫວັດສາດ ກໍຖືກປູກຝັງແຕ່ສະໄໝຕອນຍັງນ້ອຍ ບາງຄົນອາດຈະມີອະຄະຕິຕໍ່ຄົນໄທ ແຕ່ຄິດວ່າຍຸກນີ້ບໍ່ປານໃດ ບໍ່ແລ້ວເນາະ. ແຕ່ກໍມີສ່ວນນ້ອຍຢູ່ ແຕ່ສ່ວນຫຼາຍສາມັກຄີກັນນະ ເພາະວ່າເຮົາແບບໄປມາຫາກັນຕະຫຼອດ ໄປທ່ຽວໂຄສະນາ ເຮົາໃຊ້ນຳເຄື່ອງສິນຄ້າມາຈາກໄທ ເປັນການເດີນທາງທາງເພດ ດາລາໄທເຮົາກໍມັກແມ່ນບໍ່? ມັກ ດາລາເຂົາເຈົ້າມັກຄົນໄທ ເອົາຕົງໆນະ ເພາະວ່າແຕ່ລະມື້ເຮົາຟັງເພງໄທ ເບິ່ງໜັງໄທ ແມ່ນວ່າເສບຂ່າວໄທນະ ອັນນີ້ຄືຄວາມຈິງ ຈິງມາເວົ້າເລີຍ. ນີ້ມັນກໍຂຶ້ນກັບບາງຄົນເນາະ ບາງຄົນກໍບໍ່ມັກຄົນໄທ ແຕ່ປັດຈຸບັນນີ້ຄົນລາວຫຼາຍຄົນມັກຄົນໄທ ຢາກໃຫ້ຄົນໄທມາທ່ຽວ ເພາະວ່າວັດທະນະທຳອີ່ຫຍັງຫຼາຍຢ່າງມັນໃກ້ຄຽງກັນ ໂດຍສະເພາະທາງອີສານ. ບາງຄົນທີ່ເຂົາເຈົ້າວ່າບໍ່ມັກຄົນໄທນະ ຄົນດຽວ ມັນອາດຈະມີຄົນໜຶ່ງ 1% ຫຼື 2% ທີ່ບໍ່ດີນະ ບາງຄົນອາດຈະເໝົາລວມໆເລີຍ ທັງປະເທດເລີຍ ຄົນໄທບໍ່ດີເລີຍ ປະມານນີ້ນະ. ຫ້າ ແມ່ນຄົນໄທຈິງໃຈເວລາຍ້ອງ ຄືເວລາຄົນໄທມາທ່ຽວລາວບໍ ຄລິບຣີວິວເຂົາເຈົ້າເວົ້ານະ ຮູ້ສຶກວ່າເຂົາເຈົ້າແບບມີຄວາມຈິງໃຈແທ້ໆ. 70 ຫຼື 80 ແຕ່ເວລາເຂົາເຈົ້າແບບເວົ້າຍ້ອງຈະຈິງໃຈປະມານນີ້. ມັນຊິເວົ້າໃນດ້ານດີຫຼືບໍ່ດີກໍຢ່າ ແຕ່ເຂົາເຈົ້າເວົ້າອອກມາດ້ວຍຄວາມຈິງ ການທີ່ເຂົາເຈົ້າເວົ້າດ້ວຍຄວາມຈິງ ມັນຄືຄວາມຈິງໃຈທີ່ເຂົາສະແດງອອກມາ ເຊັ່ນແບບເຖິງເຮົາຊິມັກຫຼືບໍ່ມັກກໍຢ່າ ແຕ່ເຂົາເຈົ້າເວົ້າດ້ວຍຄວາມຈິງ. ແຕ່ບາງຄົນນີ້ ຄົນໄທເວົ້າຫຍັງທີ່ມັນແບບເປັນຄວາມຈິງ ແຕ່ບາງຄົນເຂົາເຈົ້າກໍຮັບບໍ່ໄດ້ ເຂົາເລີຍແບບຢາກຕອບໂຕ້. ມັນເປັນອະຄະຕິຂອງເຂົາເຈົ້າເອງທີ່ເຂົາເຈົ້າຮັບບໍ່ໄດ້. ສ່ວນ ແຕ່ຄິດວ່າສະໄໝນີ້ໄວລຸ້ນປັດຈຸບັນເຂົາເຈົ້າຈະຄິດວ່າຄົນໄທແບບເປັນພີ່ນ້ອງ ແຕ່ວ່າຢູ່ຄົນລະບ່ອນ. ຫົກ ຄືຄົນລາວນີ້ຢາກໃຫ້ຄົນໄທມາລາວຕະຫຼອດ. ແມ່ນໆໆ ເພາະວ່າມັນນິໄສຄົນໄທນະ ເວລາ ຕົວຢ່າງແບບມີດາລາເຂົາເຈົ້າມາທ່ຽວນະ ບໍ່ ແບບນັກທ່ອງທ່ຽວທີ່ເຂົາເຈົ້າແບບຖ່າຍຄລິບນະ. ຄົນດັງເນາະ. ແມ່ນ ຄົນດັງ. ຖ້າໃຫ້ຄົນຈີນ ຄົນຫວຽດ ເຮົາຄິດວ່າຄົນໄທມາແລ້ວເຮົາຮູ້ສຶກດີນະ ດ້ວຍຄວາມທີ່ເຮົາມີຫຍັງທີ່ແບບຄ້າຍຄືກັນ ກໍເລີຍເຮັດໃຫ້ຮູ້ສຶກວ່າມີຄວາມຜູກພັນ. ນີ້ກໍຄືຄວາມຮູ້ສຶກຂອງເຮົາເນາະ ເປັນມຸມມອງສ່ວນໂຕທີ່ເຮົາຄິດແນວໃດ ຮູ້ສຶກແນວໃດກັບຄົນໄທ. ມີຫຼາຍ ໃນປັດຈຸບັນນີ້ເຮົາຮັກ ແລະ ເຄົາລົບຄົນໄທເນາະ ເປັນພີ່ນ້ອງກັນເນາະ ພາສາການເວົ້າອີ່ຫຍັງເຮົາກໍຄ້າຍຄືກັນເນາະ. ຄົນໄທຜູ້ໃດທີ່ມາທ່ຽວລາວກໍຍິນດີຕ້ອນຮັບເນາະ. ຄລິບນີ້ກໍມີພຽງເທົ່ານີ້ເນາະ ເຈີກັນ ບາຍບາຍ.